ມື້ນີ້ມາກັບເມນູປີ້ງຊີ້ນຈ້ຳແຈ່ວເພຍ. ຮັລໂຫຼ ສຳລັບມື້ນີ້ເນາະ ນາງຍັກມັກກິນເດີ ຈັດໄປເນາະ. ມື້ນີ້ເນາະ ລົງມືເອງອີກແລ້ວ ກັບນີ້ເລີຍ ເປັນເມນູປີ້ງຊີ້ນເນາະ ປີ້ງຊີ້ນງົວ. ມື້ເຊົ້ານີ້ໄດ້ໄປໄດ້ຊີ້ນງົວໃໝ່ໆມາຢູ່ຕະຫຼາດ ແລ້ວກໍເລີຍວ່າຊິເອົາມາປີ້ງ ແລ້ວກໍຈ້ຳແຈ່ວເພຍ ແຈ່ວເພຍກໍເຮັດເອງອີກໄດ໋. ເອາະເພຍໄວ້ແລ້ວຮຽບຮ້ອຍ ຕອນນີ້ນະ ຈັກໜ່ອຍຊິໃຫ້ເຫັນຂັ້ນຕອນຕຳແຈ່ວເພຍເນາະ. ແຕ່ວ່າຕອນນີ້ເອືອດຊີ້ນ ເອືອດຊີ້ນມື້ນີ້ແບບເລັ່ງດ່ວນໜ້ອຍໜຶ່ງເນາະ ເພາະວ່າເຮົາບໍ່ໄດ້ໝັກໄວ້ດົນ ກໍເລີຍແຊ່ໃສ່ໂຄກໜ້ອຍໜຶ່ງເນາະ ໃສ່ໂຄກ ຫຼືວ່າໃສ່ແປັບຊີຫັ້ນແຫຼະ ຄັນມີໂຄຄາໂຄລາກໍດີເນາະ. ເອົາແຊ່ລົງໃສ່ໝັກປະມານຈັກ 15 ນາທີເນາະ ແລ້ວໃຫ້ມັນຊີ້ນເຮົານຸ້ມຂຶ້ນເນາະ ນຸ້ມຂຶ້ນ ບໍ່ຫຍາບຫຼາຍວ່າຊີ້ຊະ ເພີ່ມຄວາມນຸ້ມຄວາມອ່ອນໃຫ້ຊີ້ນ. ແລ້ວເນາະ ເຮົາແຊ່ແບບຊີ້ນແລ້ວ ເຮົາກໍຈະລິນອອກ ຕົວນີ້ລິນອອກ ອັນນີ້ນະ ລິນອອກ ເອົານ້ຳໂຄກ ເອົານ້ຳແປັບຊີອອກ. ບາດນີ້ເຮົາກໍມາປຸງເຄື່ອງຕໍ່ເລີຍ ມາເບິ່ງຊີ້ນເດີ. ເກືອລົງໄປແລ້ວເນາະ ພລິກໄທລົງໄປແລ້ວ ແປ້ງຜົງນົວເນາະ. ມື້ນີ້ຂໍອະນຸຍາດເດີ ຂໍອະນຸຍາດລຸຍມືເລີຍ ມາເບິ່ງຊີ້ນເດີ. ຜົງນົວປະມານໜຶ່ງບ່ວງເນາະ ປະມານໜຶ່ງບ່ວງ ປະມານນີ້. ແລ້ວກະນ້ຳປາ ຊີອິ້ວເນາະ ຊີອິ້ວເຮົາຊິໃສ່ ໄອ້ໂທ ຂໍໄຂ່ ອັນຊອດຫອຍກັບຊີອິ້ວມາໃຫ້ແດ່. ອັນນີ້ກະແບບວ່າສູດກະຕວງເນາະ ສູດກະຕວງເດີ. ນ້ຳປາເນາະ ມື້ນີ້ເນາະ ມື້ນີ້ຈະເປັນ ໃຊ້ເປັນນ້ຳປາຫວຽດນາມຕົວນີ້ເດີ ມື້ນີ້ເດີ ຈະນົວດີອີ່ຫຼີເລີຍໄດ໋ ຕົວນີ້ນະ. ແບບເຮົາຈະເອືອດປະມານວ່າກິນກັບເຂົ້າເລີຍກໍໄດ້ເນາະ ແບບວ່າກິນຈ້ຳແຈ່ວເພຍກໍແຊບ ກິນກັບເຂົ້າເລີຍກໍຄັກ ຈັ່ງຊີ້ນະ. ຄືຊອດຫອຍເນາະ ຕ້ອງໃສ່ ມັນກົມກ່ອມເດີ. ຊີອິ້ວເນາະ ເຮືອນນີ້ກໍຈະແບບວ່າ ອຸຍ່າເພິ່ນຢູ່ຫວຽດນາມເນາະ ກໍເລີຍພາກັນໄດ້ກິນຊີອິ້ວນ້ຳປາຫວຽດນາມກັນແຊບໆເນາະ. ແລ້ວກະນີ້ຢ່າລືມເດີ ຕົວນີ້ເດີ ຕົວນີ້ໃສ່ໄປໂລດ ໃສ່ໄປໂລດ ນີ້. ແຕ່ວ່າຊອດຫອຍເຮົາມັນຈະຫວານແລ້ວເດີ. ສະນັ້ນນາງຍັກຈະບໍ່ໃສ່ນ້ຳຕານເພີ່ມເນາະ ເຮົາຈະໃສ່ສ່ຳນີ້ເດີ ສ່ຳນີ້. ແມ່ນໃຜມັກກະທຽມຫຼາຍໆ ກໍທຸບໃສ່ອີກຕື່ມ ເພາະວ່າອັນນີ້ນີ້ແມ່ນທຸບມາໃສ່ຮຽບຮ້ອຍແລ້ວເນາະ. ນີ້ເດ້ ຕັ້ງເຕົາໄດ້ເລີຍ ປີ້ງໄວ້ແລ້ວກໍເອົາເຂົ້າເຕົາເນາະ ປີ້ງໄວ້ແລ້ວເຮົາກໍຈະມາເຮັດແຈ່ວກັນ. ກົດແລ້ວ. ນີ້ເລີຍ ນີ້ເລີຍເນາະ ມື້ນີ້ເນາະ. ອຸ້ຍ ຕະກົງຕະແກງເຮົາກໍໄດ້ ນີ້ເອົາຕອນຕຸ້ຍໆລົງນີ້ຊະ ຕອນຕຸ້ຍໆ ຕອນຕຸ້ຍໆເນາະ ຈະມີຕອນຕຸ້ຍໆ ຕອນຈ່ອຍໆ ແບບນີ້ ແລ້ວແຕ່. ຈ້າ ສາມລະ ອີກຕອນໜຶ່ງໄດ້ບໍ່ນີ້? ວ້າວ ມື້ນີ້ເຮົາຊິໃສ່ເຕົາປີ້ງ ນີ້ເລີຍ ໃສ່ເຕົາອົບສວຍເນາະ ຈັດໄປ. ມາເປັນຫຍັງ ເຕົາດຽວບໍ່ສະໃຈ ຈັດໄປອີກ ໝໍ້ອົບໄຮ້ນ້ຳມັນ ເຮົາກໍເອົາມາປີ້ງເລີຍ ຫິວແຮງ ຈັດໄປ. ຕົວນີ້ປະມານ ຫຼັງຈາກທີ່ວ່າເຮົາຕຳເຄື່ອງຮຽບຮ້ອຍແລ້ວແບບນີ້ເນາະ ຕຳເຄື່ອງ ມີຂ່າ ມີຫົວຜັກ ມີໝາກເຜັດ ອີ່ຫຍັງຈົບເຈືອ ແລ້ວເຮົາກໍຈະໃສ່ນີ້ເລີຍ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍເນາະ. ແລ້ວກໍຂາດບໍ່ໄດ້ເດີ ຕົວນີ້ກໍຄືເປັນນ້ຳເພຍເນາະ ນ້ຳເພຍເຮົາກໍຈະເທລົງໄປເລີຍ ຕົວນີ້ນະ ເຮົາຈະເທລົງໄປເລີຍ ເພາະວ່າເອາະລະເດີ ຕົວນີ້ນະ ເອາະສຸກໆຮຽບຮ້ອຍແລ້ວ ເອາະສຸກໆຮຽບຮ້ອຍແລ້ວ. ຕໍ່ດ້ວຍນີ້ເລີຍ ນ້ຳປາແດກສິລິພອນລົດແຊບ ຈັດໄປເນາະ ໃສ່ໄປຈັກຈອງໜຶ່ງ ແບບນີ້ໂລດ ຈວກເຂົ້າໄປ ຊິມໄດ້ປານນີ້ນະ. ຍວກກັນເດີ ຍວກກັນເດີ. ມັນຕ້ອງມີການຊິມເນາະ ເລີດ. ຖ້າແຕ່ຊີ້ນສຸກປານນີ້ນະ ຈັ່ງເບິ່ງ ໃກ້ໆໂລດ. ຫອມອັນນ່າ ປ້ອມບໍ່ມີ ເຮົາກໍໃສ່ຫອມເປໃສ່ກໍໄດ້ ລຽບຮ້ອຍ. ບາດນີ້ນະ ລໍຖ້າຊີ້ນສຸກເທົ່ານັ້ນ. ວ້າວ ແຕ່ແຊບຫຼາຍທຸກຄົນ. ໄດ້ທີ່ແລ້ວກໍຊອຍຂຶ້ນໂຕະເລີຍໂລດຊັ້ນຕົວະ ບາດນີ້ນະ ຈັດໄປເລີຍເນາະ ແບບນີ້ເນາະ ກັບເມນູອື່ນໆເນາະ ຄຽງຄູ່ກັນໄປ ບໍ່ວ່າຈະເປັນແຈ່ວເພຍ ປີ້ງຊີ້ນຂອງເຮົາ ແລ້ວກະມື້ນີ້ຈະມີສົ້ມຜັກພ້ອມເດີ ຕຳບັກຫຸ່ງແຊບໆ ເລີດໆ ຕຳເອງອີກເນາະ ແລ້ວກະຍັງມີໝ້ຽງເມືອງຫຼວງອີກ ຕົວນີ້ກະເຮັດເອງເດີເນາະ ກິນແບບວ່າແຟມິລີ ແຟມິລີ ມາເດີ ມາເດີ ກິນນຳກັນເດີ. ກວ່າຈະໄດ້ກິນ.